ສະບາຍດີຈ້າພີ່ນ້ອງ ສະບາຍດີສຸຂຸສຸຄົນ ກໍສະຫວັດດີຕອນສາຍໆເດີຈ້າພີ່ນ້ອງຈ້າ. ມື້ນີ້ເຮົາກໍຊິໄປຫາອຳມາລາ ວຽກເຈົ້າຂອງກໍບໍ່ທັນໄດ້ແລ້ວດອກ ອັນນັ້ນຊຸມກໍບໍ່ທັນໄດ້ແລ້ວ ຕໍ່ໄມ້ໄຜ່ນະເບິດແລ້ວ ຊິພໍຢູ່ບໍ່ເນາະ. ໄປ ມາມື້ແລງຈຶ່ງເຮັດຊຸມພີ່ນ້ອງ. ໄປຫາເອົາຍອດວິວ ກໍບໍ່ມີຍອດວິວ ບໍ່ມີຍອດວິວ ບໍ່ມີເງິນໃຊ້ຈ້າ ຄ່າໃຊ້ຈ່າຍຫຼາຍຈ້າ ເວົ້າຕົງໆໄປເລີຍຄັບ. ໄປຫາຍອດວິວກ່ອນ ໄປຫາໝູ່ ກໍໄປຫາຖ່າຍຄົງຖ່າຍຄລິບ ໄປຫາຊ່ອຍວຽກຊ່ອຍງານ ໄປຫາຍອດວິວນຳພີ່ນ້ອງ. ຊິໄປດຳນາກ່ອນຈ້າ ໄປດຳນາຊ່ອຍສາວວັນ ດຽວມັນຊິລືມນາພີ່ນ້ອງ ໄປຫາດຳນາກ່ອນ ຈັກມື້ຈັກໃດ. ນ້ຳມັນໄຫຼມາແຕ່ໃສວະ? ໄປດຳນາກ່ອນຈັກມື້ຈັກໃດ. ນ້ຳຊຶມມາແລ້ວ ພໍໄດ້ໃສ່ ພີ່ນ້ອງ ໄປດຳນາຊ່ອຍສາວວັນກ່ອນ. ນີ້ບັນຍາກາດພີ່ນ້ອງເອີຍ ແດດແທ້ແດດວ່າພີ່ນ້ອງ ແດດອີ່ຫຼີ. ຄິດເອົາວ່າເບິ່ງຂ່າວນະ ຢູ່ຕ່າງປະເທດກໍຮ້ອນເນາະ ຕ່າງປະເທດແບບວ່າບໍ່ເຄີຍໜາວກໍຮ້ອນຫັ້ນນະ ແຕ່ມັນຊິຢູ່ຍາກ ເພາະວ່າປັບສະພາບບໍ່ທັນເດ້ ຈາກແບບວ່າບ້ານເຂົາເຈົ້າເປັນເມືອງໜາວຕະຫຼອດຫັ້ນເດ້ ແອກໍບໍ່ມີ ຫຍັງບໍ່ມີ ບາງບ່ອນເຫັນກັນເບິ່ງຟັງຂ່າວນະ ບາງບ່ອນບໍ່ມີແອກໍຕ້ອງສູ້ຮ້ອນ ປັບສະພາບຕ້ອງມາຕິດແອໃໝ່ເນາະ. ເມືອງບໍ່ເຄີຍຮ້ອນກໍຮ້ອນພີ່ນ້ອງ ເມືອງບໍ່ເຄີຍໜາວກໍໜາວ ຕໍ່ໄປເມືອງບໍ່ເຄີຍຫິມະຕົກກໍຊິຕົກໄດ້ບັດນີ້ ຖ້າເບິ່ງເດີ ເພາະວ່າຍ້ອນມະນຸດເຮົານັ້ນແຫຼະ ມະນຸດເຮົາທຳລາຍທຳມະຊາດຫຼາຍພີ່ນ້ອງ ທຳມະຊາດກໍເອົາຄືນ ຕ້ອງເຂົ້າໃຈ. ເພາະສະນັ້ນຂ້ອຍເຖິງມັກປູກຕົ້ນໄມ້ໄວ້ຫຼາຍໆ ປູກຕົ້ນໄມ້ ປູກທຳມະຊາດໄວ້ຫຼາຍໆ ພີ່ນ້ອງ ຢ່າທຳລາຍມັນຫຼາຍນີ້ ຂ້ອຍປູກໄວ້ຫຼາຍໆນີ້ ໃຫ້ມັນອຸດົມສົມບູນ ປູກທົດແທນ ບໍ່ແມ່ນຊິມີແຕ່ທຳລາຍ. ໄປພໍ້ກັນບ້ານອຳມາລາຈ້າ. ຊິມາດຳນາຄືຫຍັງເຕັມຢູ່ ລອງດຳບໍ່ຈ້າ? ສະບາຍຢູ່ເນາະ. ເອີ ເພິ່ນຊື້ຕູບໃໝ່. ທາງນີ້ອັນນາງນີ້ເຂົາລົງໄປຊ້ຳເອົາ ແລ້ວເຂົາຂຶ້ນມາແລ້ວບໍ່ໄດ້ຊ້ຳ ເນາະ ແລ້ວຊິບໍ່ໄດ້ດຳຊະ ມື້ແລງເດ້ ຖ້າດຳຮອບແລງ ມື້ແລງເຂົາຊິດຳຢູ່. ເອີ ຮອບແລງ ແມ່ນ ຝົນຕົກເຮົາຊວນອີ່ແມ່ມາ ແມ່ຕວດມານອນເພິ່ນວ່າ. ຊື້ຕູ້ມາຕັ້ງເຢັນເນາະ. ເທົ່າໃດເນາະນີ້ເນາະ? 12,000 12,000 ປາດ ບໍ່ກ້າຊື້ ບໍ່ມີເງິນ 12,000 ວ່າໃດກໍໄດ້. ຊິລົງໄປເບິ່ງ ຫາກໂຕມັນເປັນຫຼັງຄາຫຍ້າ ແລ້ວມັນເຢັນພີ່ນ້ອງ. ລົງໄປຫາດຳນາກັນ. ໃຫຍ່ໄວນະ ຕົ້ນໝາກມີ້ປູກເມັດນີ້ນະ ປ້າ ຖ້ວມຫົວເລີຍ ແບບວ່າຖ້ວມຫຼັງຄາເຮືອນເລີຍ. ທີ່ຈິງຫາກກະປູກໄດ້ນະ ແດດແຫ້ງແລ້ງ ເປັນຕາໜ້າມືດໜ້າລາຍນະເຮີ້ຍ. ໝາກກໍເປັນຢູ່ສູງເນາະ ຄັນລະໝາກມີ້ຕົ້ນປູກເປັນອັນນີ້ນະ. ໄປ ລົງດຳນາປະ ເຂົາຊິແລ້ວແຫຼະ ເຂົາສູບນ້ຳບໍ່ທັນ. ສະວອນລົງໄປກໍຊິໄດ້ຊ້ຳໆຊື່ໆຫັ້ນນະ. ເຂົາສູບນ້ຳດຳບໍ? ເພິ່ນກໍມາແຕ່ສວນພີ່ນ້ອງ ກໍມາແຕ່ສວນ. ອໍ ກະທັນນີ້ເພິ່ນຕັດເນາະ ຄັນບໍ່ຕັດມັນກະນີ້ຕ້ອງຕັດຕອນສູ່ປີ ຈຶ່ງໄດ້ກິນ. ປີນີ້ຢູ່ເຮືອນນະຕົ້ນໃຫຍ່ໆ. ໂອ້ຍ ເປັດແຫບບໍ່ນີ້ນະ? ອີຫຍັງກິນມັນນະເອີຍ? ງົວບໍ? ເອີ ງົວນະກິນຮອດຕົ້ນກະທັນເນາະ. ຄືວ່າມັນອຶດຫຍ້າເນາະ ມັນອຶດຫຍ້າ ມັນອຶດບ່ອນລ້ຽງ. ຫຍ້າມຶງຕິດຢູ່ ຕິດກຳລັງປົ່ງໝໍ້ແມ່. ເອີ ມັນຕິດງ່າຍດອກຫຍ້າຫວານນະ ບໍ່ໄດ້ເອົາຈັ່ງຂະຫຍາຍເອົາ ມັນຈັ່ງບໍ່ອຶດແນວກິນ. ລູກໂຕນມັນງົວບໍ່ມີແນວກິນ. ມື້ໃດຊິມີແນວກິນຈັ່ງໃດ? ອີ່ແມ່ຖາງຫຍ້າແປນເປີດເບິດ. ໝາກນາວເພິ່ນນະບໍ່ອຶດກິນແຫຼະພີ່ນ້ອງເອີຍ. ຄັນມັນໄດ້ເປັນອັນນີ້ແລ້ວ ໝາກນາວບໍ່ອຶດກິນ. ບ້ານອຳມາລານະເກັບຂາຍກໍໄດ້. ດົກອີ່ຫຼີເນາະ. ດົກແທ້ດົກວ່າ. ໝາກພ້າວມັນຂຶ້ນໂຄນ ໂຄນໝາກພ້າວ ຫຼາຍປີແລ້ວເດ້ນີ້ນະ. ອັນນີ້ກໍຫຼາຍປີແລ້ວ. ຈິງໆ ຕົວນີ້ດິນເຄັມວ່າຊັ້ນ ມັນງາມ. ແຕ່ເຂົາຊິຂຶ້ນມາແລ້ວ ອັນນີ້ຂຶ້ນມາແລ້ວ ບັດຊິລົງດຳນາ ບັດຄືຂຶ້ນມາແລ້ວ. ອຳມາລາແຕ່ງໂຕຊິໄປດຳນາພຸ້ນນະ. ພຸ້ນນະ ຂຶ້ນມາໄວໆແລ້ວພຸ້ນ ແລ້ວແຫຼະ. ອາກາດ 10 ໂມງເຄິ່ງ ຂຶ້ນໄວເນາະ. ກ້າເຕັມ. ແລ້ວລະບໍ່? ວ່າຊິມາດຳນາຄືຂຶ້ນແຫຼະ ວ່າຊິມາດຳນາພັດຂຶ້ນແຫຼະ ໂອ້ຍ. ປ້າ ເຂົ້ານາຫວ່ານເພິ່ນຄືງາມແທ້ວະ. ເຂົ້ານາຫວ່ານນາໄຮ່ໃຫຍ່ນີ້ຄືງາມແທ້. ມາດຳນາບັດຂຶ້ນປະແລ້ວບໍ່ໄດ້ດຳຊ້ຳ ຕາຍແຫຼະ. ຊິລືມໄຮ່ລືມນາບັດນີ້ແຫຼະ. ໝູ່ລະດຳນາຈົນຫິວເຂົ້າ. ຊິລືມໄຮ່ລືມນາ ຢ່າຊິມາດຳນາບໍ່. ດຳນານະມາ 10 ໂມງ. ຫາກະແລ້ວວຽກເນາະ. 11 ໂມງລະບໍ່? ຫາກະແລ້ວວຽກເນາະ. ຢ້ານເປັນລົມເດ້ ກໍເລີຍ ເພິ່ນນະເມົາແຕ່ສວນເພິ່ນນະ ຂະມຸກຂະໝຸ້ນ. ມື້ແລງກໍດຳອີກບໍ່? ດຳຈ້າ. ຊິຖ້າດຳມື້ແລງເອົາດອກ. ກິນເຂົ້າກ່ອນຈ້າ. ຈູບນ້ຳດຳບໍ່? ແມ່ນ. ເຂົ້ານາຫວ່ານສະພັນງາມແທ້ບໍ່? ມາດຳນາບັດພາກັນຂຶ້ນ ແລ້ວບໍ່ໄດ້ດຳຊ້ຳ. ຊິຖ້າດຳມື້ແລງກໍ ຢ່າເສຍໃຈ ຢ່າເສຍໃຈ. ປ່າ ເຂົ້າງາມອີ່ຫຼີ. ສະບາຍເນາະ ປາກໍມີກັບບ່ອນໂລດ ບໍ່ຕ້ອງໄປຫາໄກ. ເຂົ້າທົ່ງນີ້ກໍງາມໆ ເຂົ້າກໍຍັງເຮີ້ຍ. ທຳງານຫິວເຂົ້າ ກະດູກປາຄ່ະ. ເອີ ດຽວກໍບໍ່ມີ. ດຽວກໍບໍ່ມີ. ດຽວລາວກໍບໍ່ ຕຶກແຕ່ເຫິງຍັງບໍ່ໄດ້ຢູ່ບໍ່? ມັນບໍ່ຫຼາຍ ມັນຈັກເບິດແລ້ວບໍ່? ຫຼາຍແທ້ກະລູກປາຊັ້ນໃນໜອງນັ້ນ ຈັກໝື່ນຈັກແສນ ແຕກສວດສວດຢູ່. ປາຫຍັງ? ປານິນນີ້ແຫຼະ ຫຼາຍກະຫຼາຍ ແພ້ກະແພ້ ກະແພ້ແທ້ໆ. ແມງປາຕຳບັກຫຸ່ງນະຈ້າ. ແນວແຊບ ແນວແຊບ ມັນກໍເບິດແຊບ ປີ້ງປາຕຳບັກຫຸ່ງນີ້ແຫຼະ. ຂອງບັກຫຸ່ງກໍມີປູກໄວ້. ນີ້ແຫຼະ ໄມ່ຕ້ອງຊື້ ມີແຕ່ຂາຍຢ່າງດຽວ. ເຫັນບອກວ່າໄດ້ຂາຍປາຕະຫຼອດເລີຍ. ແມ່ນ. ປາປາກ. ລູກຄ້າມາຊື້ທຸກມື້ເລີຍນະຄະເນ ຍ. ປາປາກ. ມີແຕ່ປາຕະພຽນນຳກັນ. ປາປາກແຄ່ນີ້ນະ. ໂອ້ ມັນມີປານິນນຳ ແຕ່ວ່າລາວຕຶກສອງໜອງແລ້ວມາຫວ່ານນີ້ ອັນນີ້ໜອງ ອັນນີ້ມັນປາປາກ ມັນແຊບເດ້ ປາປາກນະເທີ. ນີ້ເນາະ. ປາປາກແຊບນະ. ປາປາກມັນຊິບໍ່ ອັນນີ້ຄືປາປຽນ ຈະມັນຢູ່ເດ້. ປາຕະປຽນ ມັນແຊບເດ້ ປາປາກແຊບຢູ່ແລ້ວ. ບັດຊິມາດຳນາສອດໄປຂຶ້ນແຫຼະ. ໂອ້ຍ ສວຍປານນີ້ລະຈ້າ. ຊິຖ້າດຳມາແລງດອກ. ເອົານ້ຳໃນນີ້ດຳນານະບໍ? ປ້າໂທ້ ມັນຊິແຫ້ງແລ້ງເຂົາວ່າ. ນາທົ່ງນີ້ນະຂຽວເບິດແລ້ວ ເພິ່ນເຮັດນາຫວ່ານບໍ? ເຂົ້າເພິ່ນງາມເດີ. ປ້າ ເຂົ້ານາຫວ່ານເວົ້າແປບງາມອີ່ຫຼີ. ແນມໄປທາງພຸ້ນນະແຫ້ງແລ້ງ. ນາຫວ່ານບັກແປກງາມອີ່ຫຼີພີ່ນ້ອງ. ສ່ຳຊິໄດ້ເຂົ້າ. ແຈນີ້ແຫຼະເລິກເນາະ ພີ່ນ້ອງຈ໋າ. ວາສະໜາດຳນາຊ່ອຍເພິ່ນ ແຕ່ເພິ່ນແລ້ວແລ້ວແຫຼະ. ຈະໄດ້ຝາກບັນຍາກາດໄວ້ສ່ຳນີ້ລະຈ້າ. ຖ້າດຳຮອບແລງເອົາ. ສະອອນແຕ່ປາ ໜອງນ້ອຍໆ ກັບປາຫຼາຍເນາະ. ຊິເອົາມື້ອື່ນນີ້ ບັດນີ້ພໍດີພໍຕາຍ ຕື່ນມາວ່າຕາຍ ກູໂລກພຸ້ນເດ້ ຊິເລີກໄດ້ບໍ່? ຄົງບໍ່ໄດ້ເຮັດໃຫ້ມັນຕາຍ ບໍ່ໄດ້ເອີ້ນຊື່ ເອີ້ນຊື່ຜູ້ຕາຍກ່ອນ. ຜູ້ໃດຕາຍອີກແລ້ວ? ຜູ້ໃດຜູ້ຕາຍ ວ່າມັນວ່ານະ ຕາຍທັບກ່ອນນີ້ ຈັກປີກໍ 20 ປີ 20 ປີ. ເອົາເປັນຫຍັງເຂົາ? ເປັນໂລກມະເຮັງ. ອໍ ຕາຍໃນໂລກບໍ? ນາຫວາຢາກຕາຍດຸເນາະ ວ່າແລ້ວເຂົາບ້ານໃຫຍ່ ບ້ານໃຫຍ່ເນາະ ນາຫວາເນາະ.